ຍາກ. ເຂົາບອກຍາກ. ບອກຍາກ. ແລ້ວມີເບີພໍ່ແມ່ເຂົາບໍ່ເຈົ້ານະ? ມີນຳນ້ອງສາວເດ້. ມີບໍ່? ມີເຟສບຸກຢູ່ບໍ່ ຫຼືເບີ? ເຂົາມີເຟສ. ແມ່ເຂົາໂລດບໍ່ ຫຼືວ່າຍາດພີ່ນ້ອງເຂົາ? ລູກສາວລາວຫຼິ້ນເຟສ. ລູກສາວນັ້ນນະ ສາວແມ່ລາວນະ. ສະແດງວ່ານ້ອງເຂົາໝໍລັນນີ້. ເຈົ້າ. ນາເຈົ້າກິນເຂົ້າກິນນ້ຳຢູ່ໃສ ຈະໄປຢູ່ຜູ້ດຽວ? ກິນ ບາງທີກໍກິນ ບາງທີບໍ່ໄດ້ກິນ. ບາງທີກໍກິນ ບາງທີກໍບໍ່ໄດ້ກິນ. ໂດຍ. ໂອ້ ຢູ່ໄປເລື້ອຍ. ໄປເລື້ອຍໆ. ຊ່າງເປັນ ນອນນາໃຜຫັ້ນນະ? ນອນນາແມ່. ນອນນາ ນາອັນແມ່ເອື້ອຍຕີນີ້. ໂດຍ. ນີ້ກໍຍ່າງບໍ່ໄດ້. ເຈົ້ານະເປັນນ້ອງເອື້ອຍຕີ ແລ້ວມາກິນຢູ່ນຳເອື້ອຍຕີ? ບາງທີກໍກິນ ບາງທີກໍບໍ່ໄດ້ກິນ. ໂອ້ ໄປໆມາໆ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ມາຫາທາງດ້ານແມ່ຕູ້ທາ ເອື້ອຍຕີອີກມື້ນີ້ກະ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ຈັກເພິ່ນຢູ່ຫຼືບໍ່ມື້ນີ້ ພີ່ນ້ອງ. ວານນີ້ຄືວ່າບໍ່ສຳບາຍ ເລີຍມາຫາເພິ່ນອີກຮອບໜຶ່ງ ເບິ່ງເຮືອນ. ໂອ້ ເລີ່ມເສົານີ້ແຫຼະພີ່ນ້ອງເອີຍ ມັນຢາກຂຸດຢາກຂາດນີ້ ເສົາໂຕນີ້ ມັນກໍເລີຍຕ່ຳໂຍບລົງ ເພາະວ່ານ້ຳເຮົາລ້າງຢູ່ເທິງມັນລະລົງເປື້ອນຫັ້ນນະ ມັນເຊບາດນີ້. ເສົາໂຕນີ້ລະຊິຮັບບໍ່ໄດ້ ແມ່ນສົມມຸດວ່ານັ້ນເດ້ ເລີຍເຮັດໃຫ້ເຮືອນເຊບິດ ແຜ່ນຜ້າກໍໄດ້ ໄປທາງໃໝ່ເບິດແລ້ວນີ້. ບໍ່ແມ່ນບໍ່ໄອຢູ່ເທິງ ພີ່ນ້ອງເອີຍ. ເອື້ອຍຕີຢູ່ບໍ່? ໄປທາງໃດ? ເກີບຫຼາຍຄູ່ຢູ່ນີ້. ອ້າວ ແມ່ຕອມໄປຫຍັງຫັ້ນນະ? ສະບາຍດີເດີ. ສະບາຍດີ ມາເອົາງົວໄປກິນນ້ຳ. ໂອ້ ເປັນຈັ່ງໃດຄູ່ມື້ນີ້? ສຳບາຍດີຢູ່ບໍ່? ສະບາຍດີຢູ່. ບໍ່ໄດ້ໄປແວ່ຫຼິ້ນນຳຈັກເທື່ອ. ວ່າຊິໄປແວ່ຫຼິ້ນນຳເດີມື້ນີ້ເດີ. ໂດຍ. ຢູ່ເຮືອນຢູ່ບໍ່? ຢູ່. ອໍ ງົວເຈົ້າບໍ່ໂຕນັ້ນກໍໄດ້? ແມ່ນ ຫ້າຫົກໂຕ. ໂອ້ ຫຼາຍອີ່ຫຼີ ງົວຕຸ້ຍເນາະ. ມັນມານບໍ່ໝົດ. ງົວຕຸ້ຍຄັກອີ່ຫຼີເດ້ ພີ່ນ້ອງເອີຍ. ເອື້ອຍລຸງໝໍ ພີ່ນ້ອງເອີຍ ແມ່ຕອມຜູ້ທີ່ເພິ່ນຢູ່ນຳຕອນລົດລົ້ມທຳອິດ ຕອນລົດລົ້ມແລກໆ ພີ່ນ້ອງເອີຍ. ໄປຂຶ້ນເບິ່ງຄອບຄົວເອື້ອຍຕີກັນເລີຍ. ເອົ້າ ສະບາຍດີ. ສະບາຍດີ. ອ້າວ ແມ່ຕູ້ແພງພັນອັນນີ້ເນາະ. ໂດຍ. ແມ່ຕູ້ແພງພັນໄປຫຍັງອັນນີ້? ເອົາພູມາໃຫ້ປະທານ. ພູມາໃຫ້ປະທາ. ເອີ. ໂອ້ ເຈົ້າຍ່າງໄດ້ແລ້ວບໍ່ດຽວນີ້? ເອີ ຍ່າງໄດ້ແລ້ວລູກເອີຍ. ໃສນ້ອງນາລີ ອັນແມ່ຕີນະ? ແມ່ຕີໄປທາງໃດ? ເບາະອີ່ຫຍັງ ໄປຫຼິ້ນ. ເອີ ຫຼິ້ນຢູ່ໃສ? ມື້ນີ້ລາວບໍ່ໄດ້ໄປເຮັດງານບໍ່ມື້ນີ້? ບໍ່ ຢູ່ມື້ນີ້. ໂອ້ ອ້າວ ໃຜຈະສຽງໄອທຸ່ນໆຢູ່ທາງນີ້? ສະບາຍດີເດີບ່າວ. ເອີ ສະບາຍດີ. ໂອ້ ເຮັດຫຍັງດຽວນີ້? ຂີ້ຂຽດ. ຂີ້ຂຽດ. ເຮັດຫຍັງແທ້ນະ? ລ້າງເທົ້າ. ແຂນແມ່ນ ແຂນຫັກ. ແຂ້ງຫັກ. ເອົ້າ ໄປເຮັດຫຍັງຈັ່ງແຂ້ງຫັກບາດນີ້? ຕົກໄມ້. ຕົກໄມ້. ຂຶ້ນຂີ້ຊີບໍ່? ເປັນລູກນົກ. ໂອ້ໂຫ ຊ່າງເປັນແທ້ບາດນີ້. ເຈົ້ານີ້ເປັນລູກໃຜນີ້? ເປັນນ້ອງ ນ້ອງເອື້ອຍຕີ. ນ້ອງແທ້ໆເອື້ອຍຕີ. ນ້ອງແທ້ໆເລີຍ. ເຈົ້າຢູ່ກິນເຂົ້າໃນໃສຊະ? ຢູ່ນີ້ແຫຼະ. ຢູ່ກິນຢູ່ນີ້. ເຈົ້າ. ເອົ້າ ຟັງເວົ້ານີ້ ມີສາມໜຸ່ມອັນນັ້ນພ້ອມບໍ່ ມາກິນເຂົ້ານຳເອື້ອຍຕີນະ? ໂດຍ. ເຈົ້າຮູ້ຈັກບໍ່ສາມໜຸ່ມອັນ ຄືນ້ອງຂ້ອຍນະ? ສາມໜຸ່ມລັນໄດ໋. ເອີ. ແປ້ງປໍໄດ໋. ໂດຍ. ໂອ້ ແຕ່ວານນີ້ຂ້ອຍມາ ເຈົ້າໄປໃສສະວານນີ້ ຂ້ອຍຄືບໍ່ເຫັນ? ນອນນາ. ໂອ້ ເຈົ້າຢູ່ນາ. ຢູ່ນາ. ເຈົ້ານີ້ບໍ່ຜູ້ທີ່ວ່າຢູ່ນາຜູ້ດຽວນະ? ໂດຍ. ບໍ່ມີລູກມີເມຍ? ຍັງ. ໂອ້ ຈັກປີແລ້ວເຈົ້ານະ? ຈະເຂົ້າ 30 ແລ້ວ. ຈົ້າໄປນອນນາ ເຈົ້າກິນເຂົ້າກິນນ້ຳຢູ່ໃສ ຈະໄປຢູ່ຜູ້ດຽວ? ກິນ ບາງທີກໍກິນ ບາງທີບໍ່ໄດ້ກິນ. ບາງທີກໍກິນ ບາງທີກໍບໍ່ໄດ້ກິນ. ໂດຍ. ໂອ້ ຢູ່ໄປເລື້ອຍ ໄປເລື້ອຍໆ. ຊ່າງເປັນ ນອນນາໃຜຫັ້ນນະ? ນອນນາແມ່. ນອນນາ ເອີ ນາອັນແມ່ເອື້ອຍຕີນີ້. ໂດຍ. ນີ້ຄືຍ່າງບໍ່ໄດ້. ເຈົ້ານະເປັນນ້ອງເອື້ອຍຕີ ແລ້ວມາກິນຢູ່ນຳເອື້ອຍຕີ? ບາງທີກໍກິນ ບາງທີກໍບໍ່ໄດ້ກິນ. ໂອ້ ໄປໆມາໆ ໄປໆມາໆ ລາງເທື່ອກິນຢູ່ເຮືອນແມ່. ໂດຍ. ບໍ່ມີມັນຢູ່ນະ ເຮືອນກໍບໍ່ມີ. ເຈົ້າໄດ້. ໂດຍ. ເຮືອນແມ່ເຈົ້າໄດ້ຊະ? ຢູ່ມັນຫຼາຍຄົນແລ້ວ. ເຈົ້າເອົາ ແມ່ເຈົ້ານະເອົາເຂີຍບໍ່ມາລ້ຽງ ຫຼືເອົາລູກສະ ຫຼືອັນ ເອົາສະໃພ້? ເອົາເຂີຍ. ເຂີຍມາຢູ່. ໂດຍ. ໃນເຮືອນແມ່ເຈົ້ານະ ຕອນນີ້ອາໄສຢູ່ກັນຈັກຄົນ? ສາມສີ່ຄົນ ຫ້າຄົນ ຫົກຄົນແລ້ວ. ເອີ ລວມທັງເຈົ້າບໍ່? ລວມຂ້ອຍ. ປາດໂທ້ ແມ່ນບ່ອນນອນຍັງບໍ່ມີນະ ຂ້ອຍຫາເຮືອນແລ້ວກໍບໍ່ມີ. ຂ້ອຍໄດ້ຍິນລຸງໝໍເລົ່າຢູ່ວ່າ ຍາດພີ່ນ້ອງເຂົາກໍມີຜູ້ໜຶ່ງ ທີ່ວ່າໄປລີ້ນອນຢູ່ນາຜູ້ດຽວນະ ແມ່ນເຈົ້ານີ້ບໍ່? ໂດຍ. ບໍ່ມີບ່ອນນອນ ຂ້ອຍຊິໄປນອນຢູ່ນານະ. ຊານບໍ່ມີ. ເຈົ້າຄືບໍ່ໄປນອນນຳສາມໜຸ່ມລັນປໍແປ້ງນີ້? ມັນບໍ່ມັດ. ມັນມັດແບບໃດ? ເລົ່າໃຫ້ຟັງແດ່ກວ່າ. ມັດເວລາເຂົາເສບຢາເສບຫຍັງແລ້ວເຂົາບໍ່ຫຼັບບໍ່ນອນນະ. ເອີ ເຂົາຍ່າງໄປຍ່າງມາແລ້ວມັນມັດເຮົາ. ເຈົ້າລະບໍ່ໄດ້ເອົານຳເຂົາບໍ່? ເອົາກໍບາງທີເອົາ ບາງທີບໍ່ເອົາເດ້. ເອີ ເອົາເລື້ອຍໆດອກ. ເຂົາລະປະຈຳບໍ່ ຄັນມີເງິນນະ? ປະຈຳເລີຍເຂົານະ. ມັນຂະລຸຍໄດ້ລົງເອີຍ. ຂະລຸຍໄດ້ຫາງໄດ້. ເອົາຫຍັງທານະແຂ້ງຂະລຸຍນະ? ເອົາອັນຢາໄດ້ ຢາຊິເລືອດນະ. ຍ່າງໄດ້ຢູ່ບໍ່ດຽວນີ້? ຍ່າງໄປ ໄປ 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 ໄປ. ເອີ ຍ່າງໄປ ໄປຮອດນາກໍບໍ່ໄດ້ງ່າຍ ເມື່ອຍເຊົາ. ເຈົ້ານັ້ນບໍ່ໄດ້ນອນຢູ່ບ້ານເລີຍເນາະ ດຽວນີ້ນອນຢູ່ນາປະຈຳ. ໂດຍ ນອນຢູ່ນາພຸ້ນ ຜູ້ດຽວ. ຢາກເຂົ້າເດ້ ຍ່າງເຂົ້າມາກິນ. ຢາກເຂົ້າກໍອົດເອົາ ບາງທີກໍມັນເມື່ອຍແຮງ. ເອີ ວ່າແຕ່ຢູ່ໄປເນາະ ຢູ່ໄປເລື້ອຍໆ. ຊື່ແນວໃດເຈົ້ານະ? ຊື່ເລິງ. ໂອ້ ບ່າວເລິງ. ບ່າວເລິງ. ເອີ ແມ່ນເຈົ້າໄປຢູ່ກໍພໍດີລະ ເປັນສີ່ໜຸ່ມ. ຊ່າງເລິງ ຮະ ປະເລີອະໄລເຕີເອັດບ້ານຈອດນັ້ນຄືເດີເຈົ້າ ຈູຈະຕຳແລະເຊີບ້ານຈອດໃນເຮືອນນະ. ພໍສົມຄວນເນາະ. ໂດຍ. ແມ່ນຕູ້ແບງພັນຊິກັບແລ້ວບໍ່? ກັບແລ້ວລູກເອີຍ. ໂອ້ ເອົາ ຫາຍໄວໆເດີ. ໂດຍ ຖືກແລ້ວ. ໂດຍ ໂດຍ ເປັນໄດເຂົ້າ? ໂອ້ຍ ເລີ່ມ ລູກບໍ່ມາຊ່ວຍ ບໍ່ພໍແຮງຫິວ. ໂອ້ ເຂົ້າຂ້ອຍໄປຊື້ໃຫ້ມື້ນັ້ນຍັງຢູ່ເນາະ? ຍັງຢູ່. ອ້າຍສົມປະດິດ ຊື່ເພິ່ນນະ ຊື້ໃຫ້. ຕຳນີ້ເຊັດແລ້ວເຂົ້າ ຕັ້ງເຂົ້າບໍ່ຖົບອອກໄດ້ນີ້ ເຂົ້າຖົບເຂົ້າເນາະ ໄປຕຳນີ້ເຊັດເລີຍແຫຼະ. ໄດ້ກະປູບໍ່? ຊີ້ກະໄດ້ ຍັງບໍ່ເຫັນກີ້ນີ້. ເອີ ໂອ້ ອັນຕະລາຍເນາະ. ອັນຕະລາຍ. ເປັນຈັ່ງໃດພໍ່ແມ່ເຂົາຈັ່ງບໍ່ມາເອົານະ? ນັ້ນນະ ຖ້າມັນອອກມາ ຮະ ມັນບອກຍາກ. ເຂົາບອກຍາກ. ບອກຍາກ. ແລ້ວມີເບີພໍ່ແມ່ເຂົາບໍ່ເຈົ້ານະ? ມີນຳນ້ອງສາວເດ້. ມີບໍ່? ມີເຟສບຸກຢູ່ບໍ່ ຫຼືເບີ? ເຂົາມີເຟສ. ເອີ ແມ່ເຂົາໂລດບໍ່ ຫຼືວ່າຍາດພີ່ນ້ອງເຂົາ? ລູກສາວລາວຫຼິ້ນເຟສ. ອໍ ລູກສາວນັ້ນນະ ສາວແມ່ລາວນະ. ສະແດງວ່ານ້ອງເຂົາໝໍລັນນີ້. ເຈົ້າ. ໂພດເປັນໂພດອກເນາະ. ເວົ້າງ່າຍໆ ພໍ່ແມ່ເຂົາຈົນຖິ້ມເນາະດຽວນີ້ນະ. ເຂົາຖິ້ມນະ. ມັນບອກບໍ່ຟັງ. ບອກບໍ່ຟັງ. ຄັນມາຂໍເງິນ ຂໍນັ້ນແລ້ວ ຂໍນັ້ນ ຂ້ອຍໝົດ. ຂໍເງິນໃຜນະ? ຂໍເງິນແມ່ລາວນະ. ເອີ ຈົນແມ່ລາວບໍ່ຈັກແນວເຮັດ. ແມ່ລາວຍັງບໍ່ມັດນະ ໄປຊື້ຫາຂຶ້ນ ຫາເຂົ້ານັ້ນ ເງິນຊື້ເຂົ້າ ເຈົ້າບໍ່ໄດ້ເງິນຊື້ນັ້ນໃຫ້ລູກ. ແລ້ວເມື່ອຍເຖົ້າເນາະ. ປົບລາວກໍໄດ້ ປົບ ປ່ອຍໄວ້ເລະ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 ໃນບ້ານນີ້. ໂດຍ ແລ້ວກໍເລື່ອງມັນບໍ່ກຸ້ມນະ. ກໍປ່ອຍເລີຍ. ກໍຖືວ່າບໍ່ທຳມະດາເດີ ປະຫວັດເຂົານີ້ເນາະ. ໂດຍ. ພໍສົມຄວນຢູ່ ຂ້ອຍສືບເບິ່ງມາຫຼາຍຄົນແລ້ວ ກໍບໍ່ເປັນຕາເອົາເນາະ. ເປັນຕາເອົານະ. ຮັກໃຜກໍເຕັມເຖິກ ມີແຕ່ຜູ້ບັກໃຫຍ່ໆເນາະ. ແຕ່ໝູ່ກະບວນ ມັນນັ້ນເນາະ ບໍ່ຟັງຄວາມແມ່. ບໍ່ຟັງຄວາມໃຜເລີຍນະ. ໂດຍ. ແບບພໍ່ບອກວ່າໄປຕີພໍ່ ແມ່ບອກໄປຕີແມ່. ຄັນພໍ່ບອກນີ້ຢາກຕີພໍ່ໂລດ. ໂດຍ. ເອົ້າ ຊ່າງເປັນແທ້ບາດນີ້ ຄັນຂ້ອຍ ໃຜຊິຢູ່ໄດ້ເນາະ. ຂ້ອຍນີ້ ຄັນໄປບອກນີ້ລາວຕີຂ້ອຍເນາະ ບໍ່ຍັງດອກເນາະ. ໂດຍ. ຂ້ອຍວ່ານະ. ຄົນແນວໃດກໍມີເນາະ. ເວລາເຂົາບໍ່ໄດ້ເສບຢານະ. ເວລາເຂົາບໍ່ໄດ້ເສບຢານີ້ ມັນເປັນແນວໃດອາການ? ເຂົາອາລົມຮ້ອນ. ອາລົມເສຍ. ອາລົມເສຍ ຫງຸດຫງິດ ຫງຸດຫງິດ ນອນຢ່າງດຽວ. ນອນຢ່າງດຽວ. ຄັນໃຜໄປກວນນີ້ເຂົາຮ້າຍ. ຮ້າຍ ຕີ. ຂ້ອຍບັດເສບຢູ່ຢາ ແຕ່ວ່າຕີຂ້ອຍນັ້ນ ຂ້ອຍ ໝູ່ເວົ້າແນວຟັງ ໝູ່ເວົ້າຢູ່. ເຈົ້າກໍເອົາຢູ່ ແຕ່ວ່າບໍ່ໄດ້ເອົາປະຈຳບໍ? ບໍ່ໄດ້ເອົາປະຈຳ. ເອົາເວລາໄປເຮົາຫາກິນນະ ຫາກາດນະ. ແຕ່ລະຄົນມັນບໍ່ຄືກັນເນາະ. ບໍ່ຄືກັນ. ໂອ້ ເປັນໄປທົ່ວທີບແທ້ບາດນີ້ ມັນກໍບໍ່ຈັກຄວາມເຮັດແລ້ວເນາະ. ໂດຍ. ມັນເປັນແບບນັ້ນ. ເຂົາຢູ່ຫິວເຂົ້າຫິວນ້ຳ ເທື່ອເຂົາມາໄງ່ເອົາແລ້ວບໍ່ໃນເຮືອນເອື້ອຍຕີນີ້? ມາຈົກເອົາເລີຍ ຕິດນະ. ຕາມທີ່ເຈົ້າຢູ່ເຫັນໄດ໋. ໂດຍ. ມັນຊິບໍ່ລອດບໍ່ແບບນີ້ເນາະ ບ້ານເມືອງເນາະ. ໂດຍ. ມັນຢູ່ກັນບໍ່ລອດແບບນີ້. ນ້ອງແມັກໄປໃສຊ່ຳນີ້? ຂ້ອຍຄືບໍ່ເຫັນ. ນ້ອງແມັກນະ? ໄປເສຍຫຍ້າມັນ. ໂອ້ ລາວໄປເສຍຫຍ້າມັນ. ເສຍຫຍ້າມັນ. ເຈົ້າໄປບໍ່ໄດ້? ໄປບໍ່ໄດ້ຂ້ອຍ. ແຂ້ງຫັກ. ແຂ້ງຫັກ. ຍ່າງໄປນີ້ກໍລົ້ມລົດ. ມັນຂະລຸຍນະ ມັນຄືບວມໄຂ່ແບບນັ້ນ. ລຸຍ. ຢ້ານມັນຜິດລັອກ ໄປຫາໝໍຢູ່ບໍ່? ຮະ? ແຕ່ຕົກທຳອິດນະໄປຫາໝໍບໍ່? ບໍ່ໄດ້ໄປເລີຍ. ບໍ່ໄດ້ໄປເລີຍ? ໂດຍ. ເປັນໃດຄືບໍ່ໄປ? ບໍ່ມີເງິນ. ສາເຫດໃດ? ໂດຍ. ແມ່ນໄປຫາໝໍໃຫ້ເພິ່ນດຶງໃຫ້ມັນເຂົ້າໂບກ ຈັກວ່າຊິດີແລ້ວ ກໍບໍ່ຈັກເປັນໄດ້ຈັກມື້ແລ້ວຫະ. ອາທິດກວ່າແລ້ວ. ເປັນອາທິດປາຍແລ້ວ. ໂດຍ. ໂອ້ໂທ້ ມັນຍ່າງແລ້ວມັນເຄັ່ງ ເຄັ່ງ ລົ້ມ ລົ້ມອ່າງເລີຍ. ລາງເທື່ຢ່າງໄປນະລົ້ມອ່າງເລີຍ. ລົ້ມອ່າງເລີຍ. ຫົວໃຈ ຫົວໃຈ. ຢູ່ໃສນາເຈົ້ານະ? ນີ້ນາຂ້ອຍຢູ່ນີ້. ໄປທາງນານ້ອງຈ້ອຍບໍ່? ໂດຍ. ເຫັນຢູ່ຖຽງຂ້ອຍນະ ຖຽງນ້ອຍໆນະ. ຕິດກັນບໍ່ກັບນານ້ອງຈ້ອຍ? ຕິດກັນ. ບ່າວເລິງເນາະ. ບ່າວເລິງ. ອໍ ໂດຍ. ເຈົ້າກັບນ້ອງຈ້ອຍນີ້ກໍເປັນຍາດກັນເດ້ນີ້ເນາະ. ເປັນຍາດກັນ. ເນາະ ລູກເອື້ອຍລູກນ້ອງຄືກັນນີ້ເນາະ. ໂດຍ. ເຈົ້ານະ ຄັນສົມມຸດຂ້ອຍໄປຫາໃນຖຽງນະ ເຫັນບໍ່? ເຫັນ ຂ້ອຍຢູ່ປະຈຳ. ຢູ່ປະຈຳ. ບໍ່ໄດ້ໄປໃສນະ. ເວລາໃດສ່ວນມາກເຈົ້າບໍ່ຢູ່ຖຽງນະ? ເວລາໃດກໍຢູ່. ເວລາໃດກໍຢູ່. ໂດຍ. ແຕ່ວ່າມື້ນີ້ນະ ເຂົ້າມາຫຍັງມື້ນີ້? ຈຸດປະສົງເຂົ້າມາຫາກິນເຂົ້າບໍ່? ເຂົ້າມາແທ້ນີ້. ມາເອົາຢາປົວ ເອົາຢາປົວນີ້ແຫຼະ ແຂ້ງຂານີ້. ຊັກກັນເທົ່ານະ. ເອົາ ຖາມຕົງໆ ເປັນໃດຄືບໍ່ຢູ່ເຮືອນນຳແມ່ນີ້? ບໍ່ຖືກກັນ. ສາເຫດນະ? ສາເຫດບໍ່ຖືກກັນ. ເຈົ້າບໍ່ຕົວະບໍ່ນະ? ບໍ່ໄດ້ຕົວະ. ບໍ່ຖືກກັນກັບເຂີຍບໍ່ ຫຼືກັບແມ່? ກັບນ້ອງ. ກັບນ້ອງສາວນະ? ນ້ອງສາວ ນ້ອງຊາຍ. ຢູ່ຫຼາຍຄົນແລ້ວບໍ່ຖືກກັນ. ແລ້ວຄັນເຮົາຊິມາກ້າງມາຈັ່ງຊັ້ນຈັ່ງຊີ້ ມັນພັດບໍ່ເປັນເນາະ. ໂດຍ. ເຂົາກໍຢູ່ເຮືອນນຳແມ່ເຂົາຄືກັນ. ໂດຍ. ເຈົ້າກໍຢູ່ເຮືອນນຳແມ່ ເຈົ້າເລີຍຕັດສິນໃຈອອກຢູ່ນາ. ຢູ່ນາ. ກະລີ້ຢູ່ຜູ້ດຽວ. ຢູ່ຖຽງກໍຖຽງເຂົາແຫຼະ ຢູ່ກະ ຖຽງຕົວເອງເດ້ຊະ? ບໍ່ມີ. ເອົາ ຊ່າງວ່າແທ້ບາດນີ້. ຂ້ອຍຢູ່ເຊົ່າຢູ່ຖຽງເຂົາໃດ໋. ໄກກັນແທ້ບໍ່ກັບຖຽງນ້ອງຈ້ອຍທີ່ວ່າໄຟໄໝ້ນະ? ຢູ່ໃກ້ກັນແລ້ວ. ໃກ້ກັນ. ໂດຍ. ອໍ ຄັນອອກໄປຢືນຍ່ານຖຽງນ້ອງຈ້ອຍນີ້ ເອີ້ນໄດ້ຍິນບໍ່? ໄດ້ຍິນ. ອໍ ມີທາງໃຫຍ່ດອກໄປນະ. ເຈົ້າລະ ນັ່ງປົວແຜຢູ່ຫັ້ນເຈົ້າເນາະ. ປົວແຜນັ້ນ ປົວແລ້ວບໍ່ຫາຍເທື່ອ ປົວແລ້ວບໍ່ຫາຍເທື່ອ. ເຈົ້າຍ່າງດຸນະມາ. ແລ້ວເວລາເຮົາຍ່າງແລ້ວ ຍ່າງເຄັ່ງຂຶ້ນ ເຄັ່ງຂຶ້ນ ເຄັ່ງຂຶ້ນ ເຄັ່ງຂຶ້ນຮອດຫົວໃຈ ລົມຕຶບ ລົມ ລາງເທື່ອໃດ ລົມມັນລຸກ ມັນຂະລຸຍ ບໍ່ແມ່ນດອກ ມັນຫັກນະ. ແມ່ນເຈົ້າໄປຫາໝໍໃຫ້ເພິ່ນດຶງເຂົ້າໂລບໂບກ ແລກໆຄືຊິບໍ່ເປັນແບບນີ້ລະ. ມັນແຂງເລີຍ. ແລ້ວເຮົາຍ່າງໄປ ເຈັບ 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 ຫົວໜ້າກໍໄດ້ງ່າຍ. ເຈົ້າເຮັດຫຍັງຢູ່ນານະ? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງນະ. ຢູ່ລ້າໆນີ້. ຢູ່ລ້າ ຂາເຈັບນີ້. ຖ້າແມ່ເຮົາບໍ່ໄດ້ເຈັບນະ ໄຖນາໄຖຫຍັງ. ນາເຈົ້າກໍຫຼາຍເນາະ. ຫຼາຍ. ນາຂອງແມ່ດອກ ເຂົາ. ບັດນາແມ່ຕູ້ຕີນີ້ຄືບໍ່ມີຊະ? ລາວຂາຍແລ້ວ. ລາວຂາຍໄປເຮັດຫຍັງຫັ້ນນະ? ຂາຍເສຍລູກຊາຍລາວ. ລູກຊາຍ? ລູກຊາຍນ້ອງແມັກອະ. ນ້ອງແມັກໄປເຮັດຫຍັງຫັ້ນນະ? ໄປຕີລູກຊາຍເຂົາ. ເອົ້າ ເດັກນ້ອຍຕີກັນຊື່ກໍເສຍບໍ່? ເສຍແຫຼະ 2 ລ້ານ 3 ລ້ານ 4 ລ້ານ ເສຍເຮົາ. ບໍ່ແມ່ນ ຂ້ອຍໄດ້ຍິນມາວ່າ 10 ປາຍລ້ານ. ນາທົ່ງໜຶ່ງນະ. ຂ້ອຍໄດ້ຍິນໃຜເລົ່າຕອນນັ້ນນະ. ຂ້ອຍວ່າເດັກນ້ອຍຕີກັນຊື່ໆ ກໍເອົາເລື່ອງເອົາລາວເຮັດຫຍັງ ໃຫ້ເຂົາຈັບໂລດແລ້ວໜ້າທີ່ມັນ. ຄັນວ່າຖືຊາກັນປານນະ ພາສາເດັກນ້ອຍຕີກັນວ່າຈົນໝາບໄໝກັນ ເສຍເງິນບໍ່ຖືກ. ອັນນີ້ກໍເວົ້າຕາມທີ່ຂ້ອຍຮູ້ ນຳບ້ານເມືອງ. ອັນນີ້ບາບໃໝ່ກັນຈະວ່າໄດ້ຂາຍ ຂາຍນາເນາະ. ແຕ່ເກົ່າລາວກໍມີເນາະ. ມີ ແມ່ປັນໃຫ້. ໄດ້ຈັກປີແລ້ວແຕ່ຂ້າຫັ້ນມາ? ນານະ ແຕ່ຂ້າອັນເອື້ອຍຕີຂາຍນາໄປເສຍຄ່າເປັນໂທດນະ. ນາຫວ່າງໜຶ່ງນະ ເຮົາຕີນະ ມັນຫວ່າງກ່ຽວເຂົ້າແລ້ວນີ້ນະ. ຫວ່າງ 2-3 ປີນີ້ແຫຼະ ຟັງເວົ້ານີ້ເນາະ. ໂດຍ ຂ້ອຍໄດ້ຍິນແຕ່ເຫິງແລ້ວ ວ່າຊິວ່າ ຈັບມາເບິ່ງເນາະ ອັນອາຫານເຈົ້ານະ ປີ້ງຂຽດນະ ມັນຄືບໍ່ໄດ້ມີຖ່ານໄຟ ມັນຊິສຸກຢູ່ບໍ່ນະ? ປີ້ງຂຽດຕົວດຽວນີ້ວ່າເຈົ້າເຜົາກິນນະ? ຕົວດຽວ ບໍ່ມີອາຫານກິນ. ເຈົ້າບໍ່ໄດ້ໄປກ້ານເອົາບໍ່? ໄປເຈັບຕີນ ເຈັບນີ້ເລີຍ ບໍ່ໄດ້ໄປເລີຍ. ເລີຍບໍ່ໄດ້ໄປ. ຊິປີ້ງຂຽດນີ້ບໍ່ກິນກັບເຂົ້າດຽວນີ້ນະ. ໂດຍ ເອົາໄປປີ້ງມັນຊິບໍ່ສຸກນະ. ໂອ້ ເນາະ ພີ່ນ້ອງ ລຳບາກເລີຍເດ້ ຂ້ອຍລຳບາກອີ່ຫຼີ. ກໍຍອມຮັບຢູ່ ມາຢູ່ພັດບໍ່ຖືກກັນ. ໂດຍ ກໍເປັນບໍ່ໄດ້ຢູ່. ເຈັບ ບາງທີກໍເຈັບຕີນນີ້ ບາງທີໄດ້ກິນເຂົ້າສອງມື້ ສາມມື້ ມາບໍ່ໄດ້ເດ້. ແລ້ວບໍ່ມີຜູ້ອອກສົ່ງອີກບໍ່? ບໍ່ມີໃຜເລີຍນະ ເຂົາໄປເຊຍຍາມັນຢູ່ດົງ. ພໍ່ແມ່ກໍໄດ້. ໂດຍ ອົດເອົາ. ກິນນ້ຳ ກິນນ້ຳກໍງ່ວງ. ກິນນ້ຳຫຍັງເກາະ? ນ້ຳເປົ່າແຫຼະ. ກິນນ້ຳກໍງ່ວງ. ໂດຍ ໂອ້ຍ ຊ່າງເປັນເນາະ ແມ່ນເຈົ້າມາຢູ່ນຳສາມໜຸ່ມລັນປໍແປ້ງນີ້ ຢ້ານໄດ້ຕີກັນ ມັນບໍ່ຖືກກັນເນາະ. ໂດຍ ຂ້ອຍໄປຢູ່ນັ້ນເນາະ ຂ້ອຍບໍ່ຢາກຄົນແບບ ຢາກຄົນຢູ່ງຽບນະ. ຢາກຢູ່ຜູ້ດຽວ. ຄົນຊອບສຽງດັງນະ ຊອບສຽງດັງ ໝູ່ມັດ. ມັດເນາະ. ເວລາໝູ່ນອນແລ້ວ ປະມານທ່ຽງຄືນບໍ່ນະ ຍ່າງໄປຍ່າງມາເລີຍ. ຈົ່ມຫຍັງຈົ່ມຢາ. ຄັນເຂົາໄດ້ກິນແລ້ວຫັ້ນໃດ໋. ໂດຍ. ຄັນບໍ່ໄດ້ກິນແລ້ວນອນ. ໂດຍ. ໃຜກວນແລ້ວເຂົາຮ້າຍ. ເຂົາຮ້າຍ. ຄືເວົ້າຫັ້ນແຫຼະເນາະ. ໂອ້ ເນາະ ເປັນໄປໄດ້ ນີ້ກໍ ໂອ້ ໄຟເຮືອນແມ່ຕຸທານີ້ລາວກໍບໍ່ໄດ້ຕໍ່ມາເນາະ ໃຊ້ແສງອາທິດ ກາງຄືນມັນກໍຮຸ່ງດີຢູ່ບໍ່? ຮຸ່ງເດ້. ພໍໄດ້ຢູ່ເນາະ. ໄດ້ຢູ່. ຖືວ່າເປັນຕາອີ່ຕົນອີ່ຫຼີເຈົ້ານີ້. ເຄີຍໄດ້ເມຍແລ້ວບໍ່? ເຄີຍແລ້ວ. ເມຍບ້ານໃດນະ? ປາກເຊ. ແລ້ວເປັນໃດຄືເລີຍເລີກກັນ? ເລີກກັນຢູ່ໄທພຸ້ນ. ເອົາກັນແຕ່ຢູ່ໄທ. ເອົາຢູ່ໄທ ແລ້ວກັບບ້ານ ແລ້ວບໍ່ໄດ້ໄປຫາກັນເລີຍ. ບໍ່ທັນໄດ້ລູກບໍ່ ຫຼືໄດ້ແລ້ວ? ຍັງ. ເຄີຍໄດ້ເມຍເທື່ອໜຶ່ງແລ້ວເຈົ້າເນາະ. ເຄີຍໄດ້ແລ້ວ. ແລ້ວເລີກກັນຕັ້ງແຕ່ຢູ່ໄທແລ້ວ ເລີກກັນເລີຍ? ເລີກກັນເລີຍ. ຍ້າຍງານໄປ ໄປບ້ານເລີຍ. ໄປເຮັດງານຢູ່ໃສນະ? ຢູ່ມິນບູລີ. ຊົນບູລີ. ມິນບູລີ. ເຮັດງານຫຍັງເນາະ? ຮ້ານອາຫານ ຮ້ານໝູກະທະ. ຮະ? ຮ້ານໝູກະທະ. ຮ້ານໝູກະທະ ລ້າງໝໍ້ນະບໍ່? ໂດຍ. ລ້າງຖ້ວຍລ້າງບ່ວງເນາະ? ໂດຍ. ສະແດງວ່າຜ່ານປະສົບການມາຫຼາຍແລ້ວນີ້ເນາະ. ໂດຍ. ຄືເຂົາຈານລັນ ຈານປໍ ຈານແປ້ງນີ້ ຍັງບໍ່ໄດ້ໄປໄທເທື່ອບໍ່ ມ່ວນນີ້? ຍັງບໍ່ໄດ້ໄປນະ. ຂ້ອຍຢູ່ໄທກໍຢູ່ 3-4 ປີພຸ້ນເດ້. ເຈົ້າຜູ້ເປັນນ້ອງເອື້ອຍຕີກໍມາຢູ່ຮັກສາເຂົ້າຮັກສານ້ຳໃຫ້ລາວແດ່. ຮັກສາໄດ້ ຂ້ອຍກໍເວົ້າບໍ່ໄດ້ເນາະ. ຮະ? ຂ້ອຍກໍເວົ້າບໍ່ໄດ້. ເຈົ້າກໍເວົ້າບໍ່ໄດ້. ເວົ້າເຂົາຮ້າຍ. ໃຜຊິເວົ້າໄດ້ເນາະ. ໂດຍ. ໃຫ້ເຂົາຕີຊິເຮັດແນວໃດຕິ? ໂດຍ. ປົບແລ້ວເນາະ. ປົບ. ເຂົາຫຼາຍຄົນ ເຂົາຜູ້ດຽວ. ຍອມຄືກັນໄດ໋ເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ພໍສົມຄວນເດີ ອັນນີ້ກໍໄດ້. ເຈົ້າເອົາຫວ່ານຊົນບໍ່? ມາໃຫ້ອັນນັ້ນ ມາໃຫ້ບ່າວເລິງເຈົ້າບໍ່ນະ? ໂອ້ ເອົາ ໂອເຄ ຂອບໃຈເດີບ່າວເລິງເດີ. ໂດຍ ໂດຍ ເອົາ ໂດຍ ຫາຍໄວໆເດີ. ໂດຍ. ມີເວລາຂ້ອຍຊິອອກໄປຢ້ຽມຢູ່ນາເດີ. ໂດຍ ໂດຍ. ໂທ້ ພີ່ນ້ອງເອີຍ ຊີວິດຄົນນີ້ຕ້ອງໃຊ້ໄປຄົນລະແບບ ອັນນີ້ນີ້ເນາະ ນ້ອງນາລີເນາະ. ເປັນໃດ ຊື້ຢາໃຫ້ແມ່ຕູ້ທາແລ້ວບໍ່? ຂ້ອຍເອົາເງິນໃຫ້ວານນີ້ນະ. ໂທ້ ເຫຼັກກະປູຊີ້ກະເດ້ອອກມາແບບນີ້ ເຮັດຫຍັງອັນນີ້ນ້ອງນາລີ? ແຈບມັບ ພີ່ນ້ອງເອີຍ ເອົາບີບເຂົ້າໄປ. ອັນນີ້ເນາະ ບໍ່ມີພໍເຮືອນນີ້ ພີ່ນ້ອງເອີຍ. ຢ່າ ປອດໄພແລ້ວບັດນີ້. ເອົ້າ ວ່າຊິມາຢ້ຽມເອື້ອຍຕີ ເອື້ອຍຕີບໍ່ຢູ່ ພີ່ນ້ອງເອີຍ. ລາວໄປຫຼິ້ນໄປຫົວມານີ້ ລາວບໍ່ໄດ້ໄປທຳງານບໍ່ນາງ? ອີຫຼ້າກໍອາບນ້ຳຢູ່ບໍ່ ຄູ່ມື້ນີ້ຄືມຸມແມວແທ້ ຮະ? ຫຼິ້ນແມວ. ຫຼິ້ນແມວ. ແຕ່ບໍ່ເປັນແລ້ວ ອາບນ້ຳແດ່ເດີອີນາງເດີ. ທຳຄວາມສະອາດຫວີຜົມແດ່ເດີ. ເປັນ ອັນນີ້ມຸມແມວໂພດ. ຄົນຄວາມເປັນຕາແພງແລ້ວ ຄັນບໍ່ອັນ ອາບນ້ຳ ອະນາໄມ ອາບນ້ຳເດີ ແນວໃດກໍໄດ້. ແມ່ຊື້ຫຍັງມາສູ່ກິນແລ້ວວານນີ້? ເຝີ. ໂອ້ ໄດ້ກິນອາຫານແຊບແທ້. ຮະ? ແຊບບໍ່? ແຊບ. ຊື່ຮ້ານໃຜລະ? ອີວີ. ຊື່ຮ້ານເອື້ອຍວີ. ຮ້ານລູກສາວລຸງແກ້ວ. ໂອເຄຊັ້ນນະ ອ້າຍກັບກ່ອນເດີ. ໄປທາງໃດ?